ສະບາຍດີເອັຟຊີ ມື້ນີ້ຖືວ່າບ້ານເຮົາມີງານເນາະ ມື້ນີ້ເນາະ ເປັນງານບຸນເດີ ທາງຕູ້ພໍ່ຕູ້ແມ່ເພິ່ນໄດ້ເຮັດບຸນເນາະ ເຮັດງານບຸນຕັ້ງກອງຂຶ້ນ ເພື່ອອຸທິດບຸນກຸສົນໃຫ້ກັບພໍ່ຕູ້ແມ່ຕູ້ ພໍ່ປູ່ແມ່ຍ່າ ຜູ້ເພິ່ນທີ່ລ່ວງລັບໄປແລ້ວເນາະ. ໃນຕອນເຊົ້າໆ ກໍມີການຫ້າງຫາກະກຽມ ບັນດາຍາດຕິພີ່ນ້ອງ ເພື່ອນມິດສະຫາຍກໍມາຫໍ່ເຂົ້າຕົ້ມເນາະ ແລ້ວກະຜູ້ເຖົ້າຜູ້ແກ່ເພິ່ນກໍມາກະກຽມ ຊິເປັນເຄື່ອງກິນຂອງທານຕ່າງໆ ຕາມຮີດຄອງປະເພນີພວກເຮົານີ້ລະ ຊາວພຸດເຮົາທັງຫຼາຍນີ້ແຫຼະເນາະ ນີ້ ຕາມຮີດຄອງປະເພນີຂອງພວກເຮົາທີ່ເຄີຍປະພຶດປະຕິບັດຜ່ານມາຫັ້ນລະເນາະ. ບາງພາກສ່ວນກະປະດັບເອຍ້ອງເຄື່ອງກອງຕ່າງໆ ມື້ນີ້ກະມີມາກໜ້າຫຼາຍຕາໄດ໋ ປະຊາຊົນຢູ່ໃນບ້ານທ່າດິນແດງພວກເຮົາລະ ມີຄວາມສາມັກຄີກັນ ຊ່ວຍເຫຼືອກັນ ເຮືອນໃດມີດອງ ເຮືອນໃດມີງານ ກະຖືວ່າມາຊ່ອຍໆກັນເນາະ. ບາງພາກສ່ວນກະມີປະດັບເອ ບັນດາກອງຕ່າງໆ ມື້ນີ້ເພິ່ນກະຕັ້ງກອງຢູ່ຫົກກອງເນາະ ອຸທິດບຸນກຸສົນໃຫ້ກັບຜູ້ເພິ່ນທີ່ເພິ່ນລ່ວງລັບໄປແລ້ວເນາະ ກະຄືທັງຕູ້ປູ່ຕູ້ຍ່າ ແລ້ວກະພໍ່ເຖົ້າແມ່ເຖົ້າທາງວັງວຽງແດ່ ແລ້ວກະນ້າບ່າວພ້ອມເນາະ. ບາງພາກສ່ວນເອື້ອຍລ້ຽງເຂົາກະໄດ້ກະກຽມບັນຫາອາຫານການກິນໃນມື້ນີ້ເປັນພິເສດເນາະ ກະໄດ້ຂ້າງົວໜຶ່ງໂຕ ແລ້ວກະຂ້າໝູໜຶ່ງໂຕເດ້ ເພື່ອຮັບແຂກມື້ແລງເດ້ ຜູ້ທີ່ເພິ່ນມີບັດເຫຼົ້າ ກະໄດ້ເຮັດບັດເຫຼົ້າຢູ່ປະມານ 200 ບັດນີ້ແຫຼະເນາະ ແລ້ວກະນອກຈາກນັ້ນກະໄດ້ເຫຼົ້າໄປຮອດໄປຫາເພິ່ນຢູ່ເຮືອນ ມາກິນມາໂມທະນາທານນຳກັນ ແລະ ເຮັດບຸນເຮັດກຸສົນນຳກັນເນາະ. ທາງເອື້ອຍລ້ຽງເຂົາກະ ໂອ້ ຈັດໄປໄດ້ມື້ນີ້ ທາງອັນນ່າ ປ້າໂມະປ້ານາເດ້ ເພິ່ນເປັນເອື້ອຍລ້ຽງໃຫຍ່ ເປັນເຊຟ ເປັນແມ່ຄົວໃຫຍ່ອາຫານ ເລື່ອງເຮັດອາຫານນີ້ສຸດຍອດລະ ແຊບສຸດ. ງານໃດຢູ່ແຖວເຂດທ່າດິນແດງກະແມ່ນເພິ່ນນີ້ແຫຼະ ສອງຄົນນີ້ລະ. ນີ້ ອາຫານການກິນເຮົາກະມີອົບງົວແດ່ ລາບໝູແດ່ ລາບງົວແດ່ ໂອ້ ຫຼາຍຢ່າງຢູ່. ພາກສ່ວນໜຶ້ງເຂົ້າກະໜຶ້ງເຂົ້າ ຖືວ່າມາຊ່ອຍກັນເດ້ ຢູ່ບ້ານເຮົານີ້ຖືວ່າຊ່ອຍກັນເນາະ ຮັກແພງກັນ ມາຊ່ອຍກັນ ຍາດຕິພີ່ນ້ອງກັນ. ນີ້ ນ້ຳເຂົ້າປຸ້ນກະໄດ້ເອົາເລືອດລົງໄປ ເຮັດນ້ຳໜ້າເຂົ້າປຸ້ນເນາະ ນ້ຳເຂົ້າປຸ້ນ ເລືອດລົງໄປ ເຊຟໃຫຍ່ເຮົາຈັດການ. ພໍຮອດເວລາປະມານ 4-5 ໂມງແລງເນາະ 6 ໂມງແລງ ແຂກຄົນກະໄດ້ເຂົ້າມາເພາະມາໂມ ເຮັດບຸນກຸສົນ. ຫຼັງຈາກນັ້ນກະກິນເຂົ້າສາມັກຄີເນາະ ກິນເຂົ້າກິນນ້ຳ ກິນເຂົ້າກິນນ້ຳ ເພາະວ່າມື້ນີ້ເຮົາກະຄົບກັນຕາມປະເພນີຄືເກົ່າຫັ້ນລະ. ຮອດເພິ່ນ ເພິ່ນກະໄດ້ມາເນາະ ອັນແຂກມາກໜ້າຫຼາຍຕາຢູ່ມື້ນີ້. ຄລິບນີ້ກະຖືວ່າສືບຕໍ່ຈາກຄລິບມື້ຄືນນີ້ເນາະ ຫຼັງຈາກທີ່ບັນດາຍາດຕິພີ່ນ້ອງເຮົາມາຮ່ວມໂມທະນາທານມື້ຄືນນີ້ ກະຕື່ນມາມື້ເຊົ້າກະຖືວ່າສືບຕໍ່ເນາະ ຕັກບາດຢາດນ້ຳ ເຮັດບຸນນຳກັນອີກເທື່ອໜຶ່ງ ຖືວ່າເປັນການສຳເລັດເສັດສິ້ນໃນການເຮັດບຸນໃນຄັ້ງນີ້ເນາະ ການຕັ້ງກອງໃນຄັ້ງນີ້ ເຮັດບຸນໃຫ້ກັບບັນດາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວເນາະ. ກະສືບຕໍ່ ໃນນີ້ກະ ອັນນ່າ ພີ່ນ້ອງທາງທ່າດິນແດງພວກເຮົາກະຖືວ່າມາຮ່ວມຕັກບາດຢາດນ້ຳເຮັດບຸນນຳກັນ ໂອ້ ຫຼາຍ ມື້ນີ້ກະຖືວ່າຫຼາຍເນາະ. ຫຼັງຈາກນີ້ກະຊິໄດ້ກິນເຂົ້າສາມັກຄີກັນເນາະ ຫຼັງຈາກນັ້ນກະຊິໄດ້ສັງສັນກັນແຫຼະກັບບັນດາເອື້ອຍອ້າຍລ້ຽງ ຍາດຕິພີ່ນ້ອງທີ່ມາຮ່ວມງານເນາະ. ອາຈານຕຸ້ຍເພິ່ນກະໃຈດີ ມື້ນີ້ຈັດ 4x4 ຂຶ້ນມາ ມາຟັງສຽງ. ຊາດ ຮັບເອົາອົກໃຈ ເພື່ອຊາດລາວໄດ້ເດີນທາງ. ສາທຸ ໄວ້ເປັນທີ່ລະລຶກເດີ.